ໜ້າທີ່ດຳເນີນລາຍການສິລະປະວັນນະຄະດີ ເພື່ອຄຳນັບຄຳຕ້ອນສະເຫຼີມສະຫຼອງວັນຄູແຫ່ງຊາດຄົບຮອບ 31 ປີ ເຊິ່ງເປັນວັນທີ່ມີຄວາມສຳຄັນຂອງຄູທົ່ວປະເທດເວົ້າລວມ ແລະ ເວົ້າສະເພາະກໍຄືຄູໃນທົ່ວໂຮງຮຽນ ມຊ ຕາໂອ ຂອງພວກເຮົານີ້. ແລະ ຕໍ່ໄປຂ້າພະເຈົ້າຂໍອະນຸຍາດນຳສະເໜີລາຍການສິລະປະທີ່ຈະນຳມາສະແດງມີຢູ່ສາມລາຍການ ຄື ບົດຟ້ອນຄູຄືຄົນຂອງພັກ, ບົດຟ້ອນຄຳວ່າຄູ ແລະ ບົດເພງ ເມື່ອຍແຂນເດ້. ຕໍ່ໄປເຊີນທ່ານພົບກັບບົດຟ້ອນຄູຄືຄົນຂອງພັກ ແລະ ຕາມດ້ວຍບົດເພງບຸນຄຸນຄູ ເພື່ອເປັນຂອງຂວັນໃຫ້ແກ່ຄູອາຈານທຸກທ່ານ ງາມອີ່ຫຼີ ແລະ ໃສ່ທ່ານຮັບຊົມໄດ້. ໃສ່ລະຮູບອາຈານ. ຂໍເງິນຄ່າຫຍໍ້ໜ່ອຍຈ້ະ. ໃສ່ບໍ່ເຫຼືອ. ໂອ້ຍ. 62 62 ອາຈານອັນນັ້ນເນາະ.